ອັນນີ້ພີ່ນ້ອງ ອັນນີ້ ໂອ້ ປາດຸດທິບຫັນແທ້ນະ ບໍ່ພີ່ນ້ອງ ໃຜນີ້ ເບິ່ງຊ່ອຍກັນພີ່ນ້ອງ. ຜູ້ໃຜນີ້ ໂອ້ ໂອ້ ໂທ້ ອໍ ມີຫຍັງອັນນັ້ນ ຫຍັງອັນນັ້ນນະ ງູຕາແຫ່ນະນີ້ຫະ ໂອ້ຍ ຮຽກວ່າງູອີ່ຫຼີເນາະ. ໂອ້ ໂທ້ ເພາະວ່າມັນກະສຸນມີຢູ່ແມ່ນເນາະ ມັນກະສຸນກໍໄປຈັກ ພໍດີແຫຼະ ສາຍຝົນບໍ່ມີສາຍແອວຫະ. ໂດຍ ສາຍແອວ ເຂັມຂັດ ມີຕອກ ມີຮອດໜຸ່ມ ແບບ ມີເສື້ອຜ້າຜູ້ຍິງກໍເອົາໄປໃຫ້ພີ່ໃຫ້ນ້ອງກໍໄດ້ ໃຫ້ພີ່ໃຫ້ນ້ອງຜູ້ຢູ່ໃກ້ໆນີ້ແລ້ວນີ້. ອັນນີ້ ໂອ້ ພໍດີຜູ້ເຖົ້າໃສ່ລົງວັດນີ້. ໂອ້ຍ ຫຼືວ່າສາຍຝົນໃສ່ໄປເສີມບຸນບັ້ງໄຟບໍ່ນີ້? ເສື້ອຜູ້ຍິງ ໂອ້ ເສື້ອຜູ້ຍິງອັນນີ້ນະ ໃສ່ລົງວັດ ໃຫ້ພໍ່ຕູ້ໃສ່ລົງວັດເລີຍກໍໄດ້. ໂອ້ຍ ບໍ່ໄດ້ໃສ່ແລ້ວ ນີ້ກໍຫົວຂວັນ ໃສ່ໄປແຫ່ບັ້ງໄຟເດ້ ໄປເສີມບັ້ງໄຟນຳເຂົາ. ອັນເດ້ ພໍດີສາຍຝົນໂຕນີ້ ໂອ້ຍ ໂດຍ ພໍດີ ມັນກໍຫຼໍ່ປານຫຍັງແລ້ວໃສ່ອັນນີ້. ຢາກແຊບເຍອະ ຢາກແຊບແຕ່ລະຢາກເລົ່າ ເວົ້າໄປຫຍັງ ແປຟັງດີກວ່າ. ເສື້ອຜູ້ຍິງວ່າ ເສື້ອຜູ້ຍິງ ອັນນີ້ມີແຕ່ເວົ້າແຕ່ຮູ້ແຕ່ສອງຄົນເນາະ. ໂອ້ຍ ຄັກນີ້ສາຍຝົນນີ້ ຜູ້ຊາຍນີ້ເນາະ ຜູ້ຊາຍນີ້ ໂອ້ຍ ໂຄດເທ່ເລີຍນີ້ ໂຄດເທ່ເລີຍໃສ່. ເອົ້າ ພີ່ນ້ອງ ເຊິ່ງເປີດພາບມາຕອນນີ້ກະຢູ່ບ້ານບ່າວສາຍຝົນເນາະພີ່ນ້ອງ. ບັນຍາກາດຍາມແລງໆ 4 ໂມງແລງເນາະ. ປາໂທ້ ມາບັດນີ້ຈົນມີເສົາມີຜາແລ້ວ. ມື້ບ່າວແອນມາມື້ແລກໆ ຫາ ຫາກະຂຸດຕັ້ງແຕ່ລຸ່ມເນາະພີ່ນ້ອງ. ມາມື້ນີ້ຈົນ ຜູ້ ໄດ້ບັກຫຼາຍໆເຕີບເລີຍ. ສະແດງວ່າບ່າວແອນບໍ່ໄດ້ມາຫຼາຍມື້ຕົວະເລີຍຕົວະນີ້ເນາະ. ມາແຕ່ຍັງບໍ່ທັນເທກັນເປື້ອນ ມາບັດນີ້ຈົນວ່າຕັ້ງເສົາເທຄານເລີຍ. ສະບາຍດີບ່າວສາຍຝົນ. ໂດຍ ສະບາຍດີ ຄົນຫຼໍ່. ອັນນີ້ບໍ່ບ່າວສາຍຝົນ ແລະຄົນ ນີ້ແຫຼະນີ້. ເອົາ ສະບາຍດີບ່າວສາຍຝົນ. ໂດຍ ສະບາຍດີ ຕົວຈິງສຽງຈິງ. ໂດຍ ໂອ້ໂທ້ ບ່າວສາຍຝົນຄົນຂະຫຍັນເນາະພີ່ນ້ອງ. ຄັ້ງແລກນີ້ມາລາວ ມາຄັ້ງແລກ ຄືໄວແທ້ເຮັດເຮືອນອັນນີ້ຮະ. ກໍບໍ່ຮູ້ແຫຼະຊ່າງເຮັດ. ຈັກມື້ແລ້ວບ່າວແອນບໍ່ໄດ້ມານີ້ຮະ? ບໍ່ແມ່ນເປັນທິດແລ້ວບໍ່ ຊິເຂົ້າເປັນທິດແລ້ວບໍ່. ໂອ້ ພໍ່ຕູ້ໄປໃສແລ້ວພໍ່ຕູ້? ລາວໄປອັນນະ ໄປເຮືອນຊ່າງ. ເພິ່ນຢູ່ກັນຈັກຄົນອັນນີ້? ສອງ ສອງຄົນ. ມາມື້ແລກໆ ຫາກະຂຸດຂຸມເນາະສາຍຝົນ. ຊິຢືນຢູ່ນີ້ບໍ່? ພຸ້ນແລ້ວ ໄປນັ່ງຮົ່ມພຸ້ນແຫຼະ. ອໍ ເນາະພີ່ນ້ອງ ບ່າວແອນມາມື້ແລກໆ ຫາຂຸດຂຸມຫາກະຕີພັງເນາະພີ່ນ້ອງ. ບັດມາມື້ນີ້ເພິ່ນວ່າ ພຸ້ ເທຄານແຫຼະ. ອໍ ເທຄານເນາະ. ໂອ້ ຊ່າງແທ້ນີ້ເທຄານ. ອັນນີ້ຫະບໍ່? ເພາະວ່າເພິ່ນບໍ່ໄດ້ກໍ່ຂຶ້ນນະ ເພິ່ນເອົາດິນເຂົ້າເລີຍອັນນີ້. ໂອ້ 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 ສະແດງວ່າກວ້າງເຕີບນະພີ່ນ້ອງ. 5 ຄູນ 8 ເນາະພີ່ນ້ອງ ກວ້າງເຕີບ. ໂອ້ ໃຜນະມາພີ່ນ້ອງ ຜູ້ ຜູ້ ອັນນີ້ ໃຜນະ ອັນນີ້ພີ່ນ້ອງ ອັນນີ້ ໂອ້ ປາດຸດທິບຫັນແທ້ນະ ບໍ່ພີ່ນ້ອງ ໃຜນີ້ ເບິ່ງຊ່ອຍກັນພີ່ນ້ອງ. ຜູ້ໃຜນີ້ ໂອ້ ໂອ້ ໂທ້ ຜູ້ ປາ ອຸປະກອນນີ້ເອົາມາເບິດແລ້ວເນາະ ອັນນີ້ນະ. ບລັອກແກ້ວກໍເອົາມາເບິດແລ້ວ ວົງກົບ ໄມ້ນີ້ ເອົາມາເບິດທຸກຢ່າງແລ້ວເນາະພີ່ນ້ອງ. ໂອ້ ໂທ້ ເນາະພີ່ນ້ອງ ສະບາຍດີເດີ ໂດຍ ສະບາຍດີປະຕູ. ໂທ້ ຮຽນຂັບລົດບໍ່? ໂດຍ ມາແຕ່ໃສນີ້ຮະ? ສະບາຍດີ ສະບາຍດີ ໂອ້ ປະຕູ ຮຽນຂັບລົດຖີບ ຮຽນຂັບລົດຖີບ. ໂດຍ ໄປ ໄປນັ່ງພຸ້ນ ນັ່ງນຳລາວ. ມາຊິຖືອັນນີ້ໃຫ້. ເມື່ອຍ ນັ້ນເດ້ ສາຍຝົນເພິ່ນພາເລາະກ່ອນ ເພິ່ນເອົາມາເພິ່ນບໍ່ໄດ້ໃຊ້ຝົນນີ້ນະ ມື້ເຊົ້ານີ້ ເອົາມາມື້ເຊົ້ານີ້. ໂອ້ ບໍ່ແຊນແກ້ໃສ່ລົດລາວມາເລີຍບໍ່? ບໍ່ ເພິ່ນສັ່ງຕ່າງຫາກ. ມີຫຍັງໃນແກັດນີ້ຮະ? ບໍ່ຮູ້ຄືກັນລະ. ບໍ່ເຄີຍເຫັນບໍ່? ເຄີຍເຫັນ. ຈັບຂຶ້ນເບິ່ງດູມັນເປັນຈັ່ງໃດນະ? ຮະ ໂອ້ ບລັອກແກ້ວ ບລັອກແກ້ວນີ້ພີ່ນ້ອງ ເອົາມາໃສ່ໃນຂ້າງນີ້. ໂອ້ ໂທ້ ກໍບໍ່ຮູ້ວ່າປະຊາຊົນເຈົ້າເອີ້ນແບບໃດ. ພາສາເຈົ້າເດ້ຊະ? ປະຊາຊົນຂ້ອຍເອີ້ນວ່າແວ່ນ. ແວ່ນ. ແມ່ນ. ໂອ້ ມັນບໍ່ແມ່ນແວ່ນ ແວ່ນກໍແວ່ນເຍືອງພີ້. ໂອ້ຍ ໃຫຍ່ໄດ້ເຮືອນແລ້ວເນາະ ບັດນີ້ເນາະ. ໂອ້ໂທ້ ເບິ່ງ ຂໍຖ່າຍຮູບກັບເຮືອນງາມດູ ອັນນີ້ມາ. ກ້ອງກັບຄົນ ໂອ້ ໂທ້ ສຸດຍອດເລີຍເຈົ້ານີ້ ໄດ້ກ້ອງຫຍັງ ໄດ້ກ້ອງຫຍັງມາຝາກພໍ່ຕູ້ນີ້ຮະ. ຄົນນ້ອຍໆ ໃຫ້ເອົາກ້ອງໃຫຍ່ແທ້ນະ ບໍ່ ບໍ່ໄດ້ເຫັນພໍ່ຕູ້ໂຈຍຫຼາຍມື້ໄດ໋ ເປັນອາທິດແລ້ວບໍ່ຈັກອັນນີ້ຮະ. ແມ່ນບໍ່ພໍ່ຕູ້? ໂດຍ ມາຕັ້ງແຕ່ມື້ຂຸດຂຸມ ບັດນີ້ຈົນກໍ່ ໂດຍ ຄືບໍ່ຖ້າບໍ່ແອ່ນແດ່ມື້ຍໍນະ. ໂອ້ຍ ພໍ່ບໍ່ມາເດີ ແອ່ນຢູ່. ບອກບໍ່ແອ່ນແລ້ວເດີ ວ່າວັນທີເທົ່ານີ້ເທົ່ານັ້ນ. ບໍ່ຈອຍວ່າ ມັນລຳບາກພໍ່ຕູ້ ໂດຍ ມີແຕ່ຕິດລົດໝູ່ມາ ມາແລ້ວນະ. ກັບເສື້ອຜ້າຈາກຜູ້ໃຫຍ່ທີ່ເພິ່ນໃຫ້ໄປເນາະ. ໄດ້ເພິ່ນເຈົ້າ ມາໃຫ້ນ້ອງສາຍຝົນ ຂອງພໍ່ຕູ້. ເບິ່ງ ຖາມເບິ່ງກ່ອນ ພໍ່ຕູ້ຄິດຮອດບ່າວແອ່ນຢູ່ບໍ່? ບໍ່ໄດ້ມາຫຼາຍມື້ແລ້ວ. ເປັນພໍ່ລູກກັນທີ່ເຮົາບໍ່ຮູ້ໄດ້ ຕ້ອງຂໍອະນຸຍາດຖາມ. ໂດຍ ຖາມເພິ່ນໄດ້ເດີ. ໂດຍ ເພາະເຮົາມາຄັ້ງແລກເດ້ເນາະ. ໂດຍ ໂສດເບິດສອງບໍ່? ໂດຍ ໂອ້ ມີແຕ່ຊາຍໂສດເນາະ ເຮືອນຫຼັງນີ້ ໂສດຫຼັງລູກ. ໂດຍ ສະບາຍດີ. ໂດຍ ໂດຍ ສະບາຍດີ. ສະບາຍດີເດີ. ເປັນສະບາຍດີເຈົ້າ. ດີໃຈເລີຍເນາະ ບາດນີ້ໄດ້ເຮືອນແລ້ວບາດນີ້. ໂດຍ ຈັກມື້ແລ້ວເພິ່ນເຮັດອັນນີ້ນະ? ໂອ້ ສອງສາມມື້ແລ້ວ. ຄືໄວແທ້. ເອົາ ພວກອັນເພິ່ນເຮັດໄວ ຊ່າງຈັກຄົນອັນນີ້ນະ? ຊ່າງສີ່ຄົນ. ຊ່າງສີ່ຄົນ. ເປັນຊ່າງເບິດ? ຊ່າງໝົດ. ບໍ່ ຜູ້ໜຶ່ງນະບໍ່ແມ່ນຊ່າງ. ຊ່າງທຸກຄົນເຂົາກໍເຮັດໄດ້ເນາະ. ແມ່ນແຫຼະ. ເຂົາບໍ່ເຮັດໄດ້ເລີຍຊິມາຊ່າງ. ກໍເປັນຊ່າງເບິດແຫຼະ ຈັ່ງມາເຮັດນຳກັນໄດ້ເນາະ. ແມ່ນແຫຼະ. ບ່າວສາຍພົນກໍເຮັດຊ່ອຍບໍ່? ເຮັດຊ່ອຍຢູ່. ໂອ້ ຕົວໃດຂ້ອຍເຮັດເປັນ ຂ້ອຍກໍເຮັດຊ່ອຍເຂົາ. ບ່າວສາຍພົນກໍເປັນຊ່າງຄືກັນບໍ່? ຕົວໃດຈັບໄດ້ກໍຈັບເນາະ. ໂດຍ ຕົວໃດເຮັດບໍ່ໄດ້ກໍຂ້ອຍບໍ່ເຮັດ. ໄມ້ກໍຈັກເສັ້ນ ຄືມີແຕ່ໄມ້ຍາວໆແທ້ນີ້. 10 ປາຍ. 10 ປາຍເສັ້ນ. ວ້າວ ເປັນຫຍັງ 10 ປາຍເສັ້ນ? ໄມ້ບັກຫຼາຍໆກໍ 10 ປາຍເສັ້ນປະຕູນ. ໂອ້ຍ 12 ເສັ້ນໄມ້. ສ່ຳບລັອກ 800 ກ້ອນກັບບລັອກ 80 ກ້ອນອີກແລ້ວ. 80 ກ້ອນ. ບ່າວແອນຖາມວ່າຈັກກ້ອນ? 80 ກ້ອນ. ເນາະ ລາວເທິງເນາະ ເວົ້າບໍ່ເປັນ. ໂດຍ. ແຕ່ລາວລຸ່ມເນາະ ໄດ້ຊະ. ລາວລຸ່ມໄປເຈົ້າ ເຂົາເປັນໂຈນ. ລາວລຸ່ມມັນຍັງເວົ້າຄ່ອງ ລາວເທິງມັນເວົ້າບໍ່ຄ່ອງ. ເວົ້າຫຼົບໜ້າຫຼົບຫຼັງເຂົາວ່າ. ຄືວ່າເວົ້າຫຼົບໜ້າຫຼົບຫຼັງ? ເອົ້າ ລາວເທິງເຂົາວ່າໄປກັບໜ້າກັບຫຼັງວ່າ ລາວລຸ່ມໄປເລື້ອຍໆ. ສົມມຸດກິນເຂົ້າໄດ້ຊະ ຈະນ້ອຍວ່າ. ສົງໄສລາວເທິງນີ້ ເວົ້າກັບໜ້າກັບຫຼັງ ແປວ່າຫຼາຍແນວນີ້ເນາະ. ໂດຍ. ຫຼາຍແລ້ວຊິແປວ່າໜ້ອຍແບບນີ້ນະ. ໂດຍ. ເນາະ ໂຍ ວ່າແຕ່ຊາຍມາຊ່ວຍພໍ່ອີກເດີ. ເພິ່ນໄດ້ບໍ່ໄດ້ເຫັນໜ້າບ່າວຈ້ອຍບ່າວແອນ ແຕ່ມາກໍມາມື້ນະ. ບ່າວແອນນີ້ດົນໆມາເທື່ອໜຶ່ງ. ເຫັນຢູ່ລົດອັນພວກລູກຈອດນີ້ວ່າລົດໃຜ ວ່າລົດນີ້ຄືບໍ່ເຄີຍເຫັນວ່າ. ບໍ່ເຄີຍເຫັນບໍ່? ຈອດຢູ່ຫັ້ນ ເຂົາວ່າສາວບຸນມີຈອດຕົງນີ້ ຈອດຫັ້ນ ລົດພວກຕຳຫຼວດເຂົາວ່າ. ເຂົາຈະມາຈັບຜູ້ໃດບາດນີ້? ເຂົາຈະມາຈັບໃນເຮືອນນີ້ບໍ່ວະ? ມາຈັບ ຫຍອກ ໂດຍ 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 ເຂົາວ່າລົດບ່າວແອນວ່າ. ແມ່ນບໍ່ ຄັນນີ້ບໍ່? ບໍ່ແມ່ນຄັນນີ້. ບໍ່ແມ່ນ. ຄັນດຳນັ້ນ ລົດພວກຕຳຫຼວດ. ມີລົດຕຳຫຼວດມາບໍ່ມື້ເຊົ້ານີ້? ມາຫຍັງ? ໄປຈອດແລ້ວກໍໄປ. ຈອດແລ້ວກໍໄປເນາະ. ມາເບິ່ງ ມາໄປ ຄົນເຮັດຫຍັງຢູ່ນີ້ຄືຫຼາຍແທ້ນະ ເຂົາມາເຮັດຫຍັງໃນນີ້? ຂະໜາດຊິມາເບິ່ງ. ນັ້ນແຫຼະ ເຂົາມາເບິ່ງ. ຄົນຫຼາຍຜິດສັງເກດ. ເຂົາມາເບິ່ງພໍ່ເຖົ້ານີ້ຄືຫຼາຍແທ້ ເຂົາວ່າ. ສາທຸສາກາມເອີຍ ເພິ່ນໃຫ້ພໍໄດ້ມີ ສາທຸສາກາມ ສິ່ງທຸກສາຍກໍໄດ້ຍ້ອນ ໂດຍ ທຸກສິ່ງທຸກສາຍກັບອັນເກົ່າເລີຍ ບໍ່ໄດ້ກໍຕາມມັນມາຈອບພອນ ສຸສາກາມ. ມາແລ້ວ ບໍ່ເຫັນກັນ ມາຄູ່ມື້ເດ້ນີ້. ອາທິດໜຶ່ງມາເທື່ອໜຶ່ງ. ອ້າວ ຄິດຮອດຢູ່ ບໍ່ໄດ້ຫຍັງກໍຕາມ ມຸກດີໃຈ ເຫັນໜ້າເຫັນຕາ ທຸກສິ່ງທຸກສາຍກໍຄືເພື່ອນກໍບໍ່ຍັງເຄີຍເຫັນຈັກເທື່ອ. ຫຼໍ່ ມາ ລຸ້ນ ມີແຕ່ຄົນຫຼໍ່ໆ ຂໍຂອບໃຈເດີ ໂດຍ ໂດຍ. ວັນທີ 29 ບໍ່ແມ່ນຊິມາຫຼິ້ນບຸນບ້ານເຈົ້າ? ໂດຍ. ມາແລ້ວແຫຼະ. ມາແລ້ວຟ້ອນນະ. ມາເບິ່ງບຸນບັ້ງໄຟນຳກັນ. ມີບັ້ງໄຟບໍ່? ວັນທີ 29 ບັ້ງໄຟເລີຍ. ລູກໄປຊື້ມາເລີຍພຸ້ນ. ຊື້ມາຢູ່ບັ້ງນ້ອຍໆ ຈັບຈູດວິດຕ່ຳເລີຍ. ໂອ້ຍ ເຮັດຈັກນັ້ນນະ ເອົາຈຸກຫາມລົງ ບັ້ງໄຟດາວ ເອົາຈຸກຫາມລົງໜອງເລີຍ. ພໍ່ຕາດີແລ້ວ ພໍ່ຊິຂຶ້ນຈູດດອກ ລູກຊື້ມາ. ໂອ້ຍ ຈັກໜ້ອຍມັນລວກຕາ ບໍ່ມີຄົນພາໄປຜ່າຕາເດີ ບາດນີ້ເດີ. ໃຫ້ເບົາຈອຍອີກ. ວ້າ ຜູກລົດຍາວແທ້ນະ. ໂອ້ ໂພດໂພລົດຍາວເນາະ. ໂອ້ ໂອ້ຍ ຂອງແທ້ ເປັນເລື່ອງບໍ່ໄດ້ອັນນັ້ນເນາະ. ໄຟຟ້ານີ້ຍັງບໍ່ທັນກິນຂ້າວກິນເຂົ້າມາບໍ່? ບໍ່ຮູ້ເລີຍ ຍັງບໍ່ໄດ້. ແລ້ວວ່າເອົາເງິນໄປກິນເບິດແລ້ວບໍ່ຈັກ. ຕາມເຂົາແລ້ວເພິ່ນ ຈ່າຍໃຫ້ແລ້ວບໍ່ຄ່າໄຟຟ້າ? ຈ່າຍແລ້ວ ຈ່າຍແລ້ວ ໄດ້ດອກ ແຕ່ຍັງບໍ່ລົງ. ບໍ່ທັນລົງ ຍັງມາບໍ່ທັນຮອດເນາະພີ່ນ້ອງ. ເອົານັ້ນລະ ພໍບໍ່ໄດ້ອັນລັອກນີ້ ໄຟຟ້ານ້ຳຕົກພໍກໍໄດ້ແລ້ວ ສາມບອກສາມດອກແລ້ວ. ໄຟຟ້ານ້ຳຕົກບໍ່ນີ້ຫະ? ຈະຄືຫຍັງຄືເອີ້ນວ່າໄຟຟ້ານ້ຳຕົກ? ໄຟຟ້ານ້ຳຕົກແລ້ວທຳມະຊາດ. ໂອ້ ໄຟຟ້າທຳມະຊາດ. ໄຟຟ້າກິນແດດເນາະ. ແຕ່ເກົ່ານີ້ບໍ່ເຫັນໄຟຟ້ານ້ຳຕົກກໍບໍ່ເຫັນເນາະ. ໂດຍ ບາງຕາພໍບໍ່ເຫັນຮຸ່ງອະ ບໍ່ເຫັນຕາໄປເຂົ້າຫ້ອງນ້ຳ. ໂອ້ຍ ໂອ້ ມີຫ້ອງນ້ຳງົມບໍ່ຖືກດອກ. ຂະໜາດມີຫ້ອງນ້ຳລາວຍັງບໍ່ຈັກວິທີ ວ່ານ້ຳທະເລກໍບໍ່ຈັກ. ແລ້ວກໍຖ່າຍຢູ່ນອກມັນບໍ່ຈັກ. ໃສ່ນ້ຳກອກບໍ່? ໃສ່ນ້ຳກອກ. ໂດຍ ບໍ່ໄດ້ມາປະມານ 4-5 ມື້ ປ່ຽນແປງບັກຫຼາຍ ໆ. ແມ່ນ ຄັນມາເທື່ອໜ້ານີ້ຢ້ານໝູ ມາເທື່ອໜ້ານີ້ ຂຶ້ນໂຄ້ງ. ມື້ນີ້ກໍເຂົາຂຶ້ນແລ້ວນີ້ ອັນນີ້ມາບໍ່ທັນອີກ ບໍ່ເຫັນມາຫາ. ໂອ້ຍ ຢ້ານມຸງພຸ້ນແຫຼະ. ຄັນມຸງແລ້ວ ເຈົ້າໄດ້ຢ່າວ່າເລີຍນະ. ມາອີກເທື່ອໜ້ານີ້ຂຶ້ນ ບາດນີ້ຈັ່ງມາ. ຄັນຂຶ້ນກໍຍັງບໍ່ທັນໝູ່ອີກ ໝູ່ຂຶ້ນປະ ແລ້ວຂຶ້ນມາເລີຍ ພໍຈະເອົານ້ຳລ້າງຕີນເລີຍ. ບໍ່ດີໄດ້ເຮືອນໃໝ່ ຈະມານອນພັກຜ່ອນອັນນີ້ເນາະ. ໂດຍ ໂດຍ ມາແລ້ວ ມີງານແຖວນີ້ ນອນກໍນອນຫຼັງນີ້ເນາະ ມັນຈັ່ງເຢັນ. ໃສ່ກໍໄດ້ ສອງຫຼັງແຫຼະ ເລືອກນອນ. ພໍ່ຕູ້ຊິມານອນນຳນ້ອງສາຍຝົນ ຫຼືຊິມານອນໃສ? ນອນໃສກໍນອນເນາະ ພໍ່ຕູ້ນີ້ ເຮັດສອງຫ້ອງໄດ້ເນາະ ນີ້ເນາະ. ໂດຍ ຫ້ອງພໍ່ຕູ້ຫ້ອງໜຶ່ງ ຫ້ອງບ່າວສາຍຝົນຫ້ອງໜຶ່ງ. ໂດຍ ມີໜ້າບ້ານພ້ອມ. ໂດຍ ຈັ່ງໃດກໍຊິກໍ່ເຮືອນຄົວອອກມາໄດ້ນີ້ເນາະ. ຈັກໄດ້ແລ້ວ ບໍ່ຈັກ ເພິ່ນຈັ່ງຈົກຍາວ ໜ້າຊິມີໄດ້ນີ້. ແລ້ວກໍຕາມ ໄດ້ສ່ຳນີ້ກໍພໍໃຈແລ້ວ ພໍ່ກໍເອົາໄດ້ສ່ຳນີ້ຍັງພໍຢູ່ກວ່າຢູ່ເຮືອນ ໂດຍ ເຕັງຕົງເຕັງວ່າຫັ້ນນະ. ເຮືອນກໍເຈົ້າຄວາຍເນາະ. ໂດຍ ໃຜມາສຸກ ໃຜກໍມາສຸກນະ. ບ້ານນີ້ແຮ່ງຊິດີກວ່າເກົ່າແລ້ວເນາະ. ໂດຍ ສຸກແລ້ວ. ແຕ່ກ່ອນມີແຕ່ຄົນມາສຸກ. ໂດຍ ບັດນີ້ມີແຕ່ຄົນສະອອນບັດນີ້. ມາສຸກສະການ ມີສັງການທີ່ຈິງທີ່ໃຈມາຊ່ວຍພໍ່. ນ້ອງເອົາເບີຍບໍ່ໄດ້ມາໜຶ່ງບໍ່? ໂດຍ ບໍ່ໄດ້ມານີ້ ໃຜໄປພຸ້ນຊະ. ບໍ່. ໂອ້ຍ ມາແຕ່ພຸ້ນແຫຼະ. ຄືວ່າມື້ອັນຍໍເຫັນນ້ອງເອົາເບີຍມາຍໍຊ່ອຍບໍ່? ສອງເສົາ ແລ້ວກໍເຈັບຫົວ ແລ້ວກໍນອນ. ສອງເສົາເພິ່ນບໍ່ສະບາຍມື້ ນະ ບໍ່ສະບາຍ ນອນ. ເລີຍເວົ້າລາ ເບິ່ງແລ້ວຍໍເສົານຳບໍ່ຢາກລອດແລ້ວ ພັກກ່ອນ. ບໍ່ແຫ້ງແລ້ວວ່າ. ແມ່ນກໍມາຢູ່ແລງໆມື້ນະເນາະ ເຫັນເພິ່ນຢືນຫັ້ນ ພໍ່ຕູ້ຢືນຫັ້ນ. ຄ່ຳເມືອຮອດບ້ານຈົນ 9 ໂມງມື້ນະ. ມື້ນັ້ນເມືອທາງໃດ? ລັກ ເມືອນີ້ແຫຼະ. ຫາ ລັກເມືອກໍ ຄືບໍ່ເຫັນຊະ. ຮະ? ຄືບໍ່ເຫັນ. ບໍ່ເຫັນບໍ່ມື້ຄ່ຳຫະ? ບໍ່. ຂ້ອຍຍັງເຫັນພໍ່ຕູ້ເລີຍ. ຂ້ອຍຍັງເຫັນເຈົ້າ. ກໍບໍ່ຮ້ອງໃສ່ ພໍ່ຕູ້ເມືອເດີ. ໂອ້ຍ 5 ໂມງ ແລ້ວ ໃສ່ກັນນອກເນາະ ໃຜຈະເຈີ 5 ໂມງປາຍແລ້ວ. ໂດຍ ກໍພໍແວ່ກິນເຂົ້າກິນນ້ຳກ່ອນ ຍັງເມືອກະ. ຈົນຊິເຂົ້າ 6 ໂມງຫັ້ນໄດ໋. ອໍ 6 ໂມງກໍກິນແລ້ວເຂົ້າ. ມື້ໜ້າກ່ອນຊິມານອນໂດຍນີ້ນີ້ ເນາະ ມານອນກິນເຂົ້ານຳພໍ່ຕູ້. ມານອນ ມາແລ້ວແຫຼະ ບໍ່ໄດ້ວ່າຫຍັງ. ເຈົ້າບໍ່ຢ້ານເປັນລະເບີດບໍ່? ເຈົ້າບໍ່ແກະເບິ່ງ ຖືກເປັນລະເບີດ. ແກະເບິ່ງດູ ມີຫຍັງຫັ້ນນະ? ບໍ່ ມີແຕ່ເສື້ອເດັກນ້ອຍປະຈັກ. ເປັນລະເບີດ. ແກະໂລດ ແກະໂລດ ກ່ອງເສື້ອ ແກະເບິ່ງດູ ບາງທີ ມີແຕ່ລຸ້ນຊຸມເຈົ້າ. ເບິ່ງດູ ມີແຕ່ລຸ້ນສອງໜຸ່ມໂສດຫັ້ນແຫຼະ. FC ຝັ່ງໄທເພິ່ນໄດ້ຝາກມາໃຫ້ນີ້. ແມ່ນ. ທາງບ່າວລາວເດ້ ທາງບ່າວລາວພາເພີນເນາະພີ່ນ້ອງ. ອໍ ມີຫຍັງອັນນັ້ນ? ຫຍັງອັນນັ້ນນະ? ງູຕາແຫ່ນະນີ້ຫະ. ໂອ້ຍ ຮຽກວ່າງູອີ່ຫຼີເນາະ. ໂອ້ ຫຍັງອັນນັ້ນນະ? ເພາະວ່າມັນກະສຸນຢູ່ແມ່ນເນາະ. ມັນກະສຸນກໍໄປຈັກ. ພໍດີແຫຼະ ສາຍຝົນບໍ່ມີສະແອວຫະ. ໂດຍ ສະແອວ ເຂັມຂັດ ມີຕອກ ມີຮອດລຸມ ແບບ ຖ້າມີເສື້ອຜ້າຜູ້ຍິງກໍເອົາໄປໃຫ້ພີ່ໃຫ້ນ້ອງກໍໄດ້ ໃຫ້ພີ່ໃຫ້ນ້ອງຜູ້ຢູ່ໃກ້ໆນີ້ແລ້ວນີ້. ອັນນີ້ ໂອ້ ພໍດີຜູ້ເຖົ້າໃສ່ລົງວັດນີ້. ໂອ້ຍ ຫຼືວ່າສາຍຝົນໃສ່ໄປເສີງບຸນບັ້ງໄຟບໍ່ນີ້? ເສື້ອຜູ້ຍິງ. ໂອ້ ເສື້ອຜູ້ຍິງອັນນີ້ນະ ໃສ່ລົງວັດ ໃຫ້ພໍ່ຕູ້ໃສ່ລົງວັດເລີຍກໍໄດ້. ໂອ້ຍ ບໍ່ໄດ້ໃສ່ແລ້ວ ນີ້ກໍຫົວຂວັນ ໃສ່ໄປແຫ່ບັ້ງໄຟດິ ໂດຍ ໄປເສີງບັ້ງໄຟນຳເຂົາ. ອັນນີ້ ພໍດີສາຍຝົນໂຕນີ້ ໂອ້ຍ ໂດຍ ພໍດີ ມັນກໍຫຼໍ່ປານຫຍັງແລ້ວໃສ່ອັນນີ້. ຢາກແຊບເນາະ ຢາກແຊບແທ້ ຢາກເລົ່າ ເວົ້າໄປຫຍັງ ແປຟັງດີກວ່າ. ເສື້ອຜູ້ຍິງຫວາ ເສື້ອຜູ້ຍິງ. ອັນນີ້ມີແຕ່ເວົ້າແຕ່ຮູ້ແຕ່ສອງຄົນເນາະ. ໂອ້ຍ ຄັກນີ້ສາຍຝົນນີ້ ຜູ້ຊາຍນີ້ເນາະ ຜູ້ຊາຍນີ້ ໂອ້ຍ ໂຄດເທ່ເລີຍນີ້ ໂຄດເທ່ເລີຍ ໃຊ່ ສີແດງຈ້ຳ ຜູ້ສາວແນມມາປູ້ ເຂົາວ່າ ບ່າວຂຶ້ນໃໝ່ເດ້ນະ ເຂົາວ່າ ຫຼາຍຢູ່ເສື້ອຜ້ານະ. ກະປັນໃຫ້ເພິ່ນ ເຮົາມີເສື້ອອັນໂຕແມ່ຍິງກະປັນໃຫ້ທາງແມ່ເຮືອນໃກ້ໆນີ້ເດີ. ໂດຍ ໂດຍ. ຫັ້ນເດ ໂອ້ ຊົງຢີນ ໂອ້ ຊົງແຕ່ງ ໂອ້ ຫັ້ນເດ ແລະ ຂ້ອຍໄດ້ຊົງໃໝ່ ຊົງໃໝ່ ລັກລະ ໃຜລັກບາດນີ້? ຈັກແລ້ວ ຕາກໄວ້ນະ. ອ້າວ ລັກຊົງ ຕາກໄວ້ນີ້ກໍລັກອີກ. ໂດຍ ໂອ້ ຊົງບ່າວແສນຊື້ມາໃຫ້ ນຸ່ງແຄ່ເທື່ອດຽວນະ. ໂອ້ ເຂົາລັກຊົງ ນ້ອງໄປຕັດຟືນ ແລ້ວກໍກັບມາແຕ່ພຸ້ນ ບໍ່ເຫັນແຫຼະຊົງ. ກາງເວັນເລີຍແມ່ນບໍ່? ກາງເວັນເລີຍນີ້. ໂອ້ ຄວາມຈິງເລີຍ. ໂອ້ຍ ປະຕູໂຈຍລັກມາໃສ່ບໍ່ຈັກ. ນີ້ປະຕູນີ້ ເສື້ອຜ້າກໍລັກ ກັນ ໄຟນີ້ ໂອ້ ພໍດີນີ້ປະຕູນີ້. ອັນນີ້ເຈົ້າກໍຢ່າໄປຕາກໄວ້ຂ້າງນອກເດ້ ເຂົາລັກອີກເດ້. ບ່າວໄຊພົນໄດ້ຫຼາຍແລ້ວ ສອງເທື່ອແລ້ວເນາະ ມື້ນັ້ນກໍໄດ້ຫຼາຍໂຕ. ໂອ້ ບັດນີ້ແຮງຫຼໍ່ ເຂົາເອີ້ນວ່າໄວລຸ້ນຊົງເອເລີຍນີ້. ດີໃຈນຳ. ໂດນໆມາຈອບເທື່ອໜຶ່ງ ບ່າວເອັນເນາະພີ່ນ້ອງ. ໂດຍ FC ກໍຖາມຫາຫຼາຍຢູ່ເດ້ວ່າ ໄປໃສ ບ່າວເອັນຄືບໍ່ໄປຫາພໍ່ຕູ້ນີ້. ເຂົາກໍຖາມຫາ. ມັນຍາກຍາມນັ້ນ ຍາກນຳການເດີນທາງ ໄກແຮງພໍ່ຕູ້ເອີຍ. ໄກ ຍອມຂີ່ລົດຈັກ ເພື່ອຊິໄດ້ມາກໍໂດນ ເພື່ອຊິໄດ້ມາ ຖ້າມີລົດໃຫຍ່ ໂອ້ຍ ມາຄູ່ມື້. ຢ່າວ່າບໍ່ຊື້ຈັກເທື່ອ ຊື້ແດ່ ຕອນນີ້ບໍ່ ໂຮມກັນ. ເງິນບ່າວເອັນຍັງບໍ່ພໍປະມານ 900,000. ໃຫ້ບ່າວຈ້ອຍອອກຊ່ອຍ. ຍັງບໍ່ພໍປະມານ 900,000. ບ່າວຈ້ອຍແຮງໄກ ຊື້ລົດໃຫຍ່ນະ. ຍັງບໍ່ພໍ 900,000 ບາດເດ້. ໄດ້ຍັງ ຕອນນີ້ຫາກຳລັງມີເງິນຢູ່ 1,000 ບາດຕອນນີ້ນະ. ມີເງິນຢູ່ 1,000 ບາດ. ຍັງບໍ່ພໍ 900,000 ບາດຕອນນີ້ນະ. ຊື້ບໍ່ໄດ້ເລີຍເນາະ. ເຮົາບໍ່ມີລູກເອີຍ ໄດ້ພະຍາຍາມໄປແລ້ວເນາະ. ໂຕບໍ່ພໍໄດ້ຫຍັງຫຼາຍ ໂຕມີຫັ້ນໜ້ອຍ. ພໍບໍ່ຫັ້ນແລ້ວກະ ບໍ່ມີດອກ ມຶງພໍ ມີແຕ່ມຶງເພນ. ໃຈດີເພື່ອນ ເນາະພີ່ນ້ອງ. ໄດ້ນຳເພື່ອນນີ້ແລ້ວ. ຖ້າບ່າວສາຍພົນນີ້ໃສ່ເປັນແກັດເນາະພີ່ນ້ອງ. ແມ່ນ. ໂອ້ ດີໃຈຢູ່ບໍ່ໄດ້? ໂດຍ ດີມຸກດີໃຈແລ້ວ. ໂດຍ ໂດຍ. ປັນໃຫ້ພໍ່ຕູ້ໃສ່ນີ້ເດີ. ໂດຍ. ຫຼືວ່າພໍ່ຕູ້ລາວເຖົ້າແລ້ວລາວບໍ່ໃສ່ບໍ່? ໃສ່ຄືກັນ. ໃສ່ ບໍ່ໃສ່ກໍໄດ້ແລ້ວ. ໂອ້ ພໍ່ຕູ້ມີແຕ່ຊົງພື້ນນະພໍ່ຕູ້ເດ້. ໂອ້ ບໍ່ໃສ່ ເຂົາວ່າ ມີແຕ່ເສື້ອ ອັນນີ້ກໍເສື້ອສາຍພົນນະໃຫ້. ຄືວ່າບ່າວສາຍພົນເລືອກເອົາໃຫ້ ຄືມື້ນັ້ນຄືບໍ່ຫຼາຍໂຕໜຶ່ງ. ນີ້ ສອງຜືນສາມຜືນຂ້ອຍເອົາໃຫ້. ນຳເພື່ອນໝົດເລີຍ ຊົງເສື້ອນຳເພື່ອນໝົດ. ລາວຍັງບໍ່ໄດ້ ພໍບໍ່ໄດ້ເອົາເລີຍ ໃຫ້ເພື່ອນນຸ່ງ. ເຈົ້າບໍ່ໃສ່ຊົງເສື້ອ ຫ້ວຍ ເຂົາບໍ່ໃຫ້ຍ່າງເລາະກາງບ້ານໄດ໋ບາດນີ້. ແມ່ນ ຜູ້ສາວຊິເຫັນແນ່ເນາະ. ໂຕງາມກໍໃຫ້ລາວຊື້ ພໍຂີ້ຮ້າຍກໍຕາມດອກ. ກໍບໍ່ໄດ້ງາມ ມີແຕ່ແບບນີ້ແຫຼະແມ່ ພັງໄທເອົາມາເນາະ. ມັນອ່ອນໄດ໋ ໃສ່ນຸ່ມ ແມ່ນ ໄດ້ນອນມ່ວນໄດ໋. ຊຸດນອນຄື ມັນບໍ່ໄດ້ແຂງໄດ໋. ພໍມີຊົງແຊມຜູ້ໜຶ່ງກໍຊົງບໍ່ແຊມໃຫ້ຫັ້ນ ເອົາໄວ້ ຊົງໄຟແຊມ ໂອ້ຍ ມັນຍາກ ມັນນັ່ງຍາກ ມັນເຂັງ. ເອົາໄວ້ໄປບຸນໄປສິນ ມັນບໍ່ມີເນາະ. ເພແລ້ວບໍ່ ອັນຊີ ອັນຊີຊໍຫັ້ນ? ເພແລ້ວ. ເພໄວ້ແທ້. ໂອ້ຍ ເຂົາຢືມມາໄປພຸ້ນແລ້ວ. ອ້າວ ເຂົາໄປຫຼິ້ນບຸນ. ບຸນບ້ານໃດນະ? ຈັກບ້ານໃດພຸ້ນ ຊະນະທອງພຸ້ນແຫຼະ. ເຂົາເຫັນມ່ວນແລ້ວເຂົາເອົາໄປເສຍ. ໄປບໍ່ ເຂົາຢືມກີຕາ ພໍບໍ່ໃຫ້ ອຸ້ຍ ວ່າ ຈົນໄດ້ຢືມພິນໄປອີກເນາະ. ບໍ່ໃຫ້. ຢືມກີຕາໝົດແລ້ວບາດນີ້. ໄປຢືມໃນຕາແຮງກໍ ຢືມໄປເລື້ອຍໆບາດນີ້. ພະເຈົ້າວ່າເຊັນໜຶ່ງຈະໄດ້ແສນ ແສນກີບ ມີເງິນຊື້ໃຊ້ແຕ່ວ່າ ນີ້ກໍເພິ່ນໃຫ້ ເພິ່ນຈະດີ ເພິ່ນຝາກມາໃຫ້ ຢ້ານພະເຈົ້າໄປບໍ່ໄດ້ແຕ່ວ່າ. ບ້ານດຽວກັນບໍ່ກັບອ້າຍ? ຄົນລະບ້ານເບິດນີ້. ເພິ່ນກໍຢູ່ທາງໜຶ່ງ. ສາມຄົນສາມບ້ານ. ສາມຄົນສາມບ້ານໄດ໋ນີ້. ຄົນລະບ້ານເນາະ. ແຕ່ບໍ່ແອນມີແຕ່ໃຊ້ຕິດລົດນຳເພິ່ນມາ. ແມ່ນ. ຄົນມັກຕິດໝູ່ມາໄດ໋ນີ້. ຄົນບໍ່ມີເງິນ ຄົນບໍ່ມີເງິນໃສ່ນ້ຳມັນລົດ. ໃຜມີເນາະ ໃຜກໍບໍ່ມີຄືກັນຫັ້ນແຫຼະ ແຕ່ລາວກໍບໍ່ມີຄືກັນ. ລົດມາເທື່ອ ຫາຄືກັນ. ໂດຍ. ໂດຍ. ຄັນຢາກຖືກເລກນີ້ຊິໄດ້ຢູ່ລົດກໍໄດ້ເດ້. ໄດ້ເຮັດແລ້ວຊິໄດ້ຖືກເລກເນາະ. ຈັກຊິເຮັດແນວໃດ. ພໍ່ຕູ້ເປັນອາຈານນີ້ຍັງກໍໄດ້ເນາະ ພໍ່ຕູ້ກໍບໍ່ໄດ້ເປັນອາຈານ. ພໍ່ຕູ້ບອກເລກຖືກນີ້ ຊື້ລົດຈັກມາໃຫ້ເລີຍຄັນໜຶ່ງ. ແລ້ວແຫຼະໃຊ່. ຄັນເປັນອາຈານກໍຊື້ເອງພຸ້ນແຫຼະ. ຍ້ອນບໍ່ຢູ່ແລ້ວເຮືອນແບບນັ້ນນະ ໂຕເລັງໂຕເລັງໝູ່ຫັ້ນ. ນີ້ກໍຍ້ອນເພິ່ນ ໃຈດີເພິ່ນ ສົງສານປະສົບການເພິ່ນ. ໂດຍ ໂດຍ ໂອ້ຍ ອັນນີ້ກໍດີໃຈນຳຫຼາຍໆຫັ້ນແຫຼະ. ແມ່ນ. ທີແລກໆເຂົ້າມາ ໃຜຈະຄິດວ່າພໍ່ຕູ້ຊິໄດ້ເນາະ. ໂອ້ຍ ເຫັນກະຕ໊ອບນ້ອຍໆເຊຢູ່ນີ້ ມີແຕ່ປ່າໝາກຫຍ້ານັ້ນນີ້. ບ່າວແອນກໍເຫັນເນາະ. ເຫັນນັ້ນແຫຼະ ບ່າວແອນກໍ ຫຼັງຈາກບ່າວພອນເຂົ້າມາມື້ໜຶ່ງ ມື້ສອງກໍບ່າວແອນເຂົ້າມາ. ແມ່ນ. ເຮົາພາກັນເຂົ້າມາ. ບ່າວແອນເຂົ້າມານະ ຈົນພໍຈະອຶບໄວ້ພຸ້ນແຫຼະ. ຢ້ານເຂົາເຂົ້າມາອາຍໝູ່ແລ້ວ. ຈົນເວລາບ່າວແອນມານະ ຈັກຊິໄປເລີຍໃນໃສຫຼັງອາຍ. ບໍ່ມີຄົນຖ່າຍຄລິບ ມັນແດດ. ເຂົາຢາກຂຶ້ນຈຳພາດກະ ຈົນວ່າຢາກຫັກແລ້ວຍ່າງຂຶ້ນກະ. ບ່າວແສນແລ້ວຂຶ້ນມາແຕ່ ຄົນຕຸ້ຍເນາະ ຄົນຕຸ້ຍເນາະ ລາວວ່າ ເພື່ອນຈົນຢາກຫັກ ກໍເບົາຫຼ້າ ເບົາອັນນັ້ນນະ ເບົາພອນ ເບົາພອນ ໂອ້ ວ່າເປັນຄົນຕຸ້ຍໆ ເຮືອນມື້ນີ້ແຫຼະຊິຫັກວ່າຕາມມັນເນາະ ເສຍທີແຕ່ ຊິເບິ່ງວ່າ ພໍ່ຕູ້ບໍ່ເຫັນບ່າວແອນຕອນນັ້ນເນາະ ໂດຍ ບໍ່ເຫັນ ເພາະວ່າຕອນນັ້ນຍັງບໍ່ທັນຫຼໍ່ ຈື່ແຕ່ສຽງປາກຊື່ໆ ໜ້າຕາບໍ່ຮູ້ວ່າເປັນຈັ່ງໃດ ເພາະເພິ່ນໃສ່ແວ່ນແລ້ວເພິ່ນເຫັນແດ່ຈັກໜ້ອຍບໍ່ ເພິ່ນໄປຜ່າຕາໄດ໋ນີ້ ຜ່າຕາແລ້ວ 14 ລ້ານ ໂດຍຕອນນີ້ ແຈ້ງ ກັບມາມອງເຫັນຈັກເປີເຊັນພໍ່ຕູ້ 70 ບໍ່ 100 ເປີເຊັນ ໂອ້ ຄືເກົ່າແລ້ວ ຄືເກົ່າ ສ່ຳໄວລຸ້ນ 15 ເຫັນນະ ຍັງບໍ່ທັນມີແຂ້ວ ເສຍແຕ່ບໍ່ມີແຂ້ວ ແຂ້ວຍັງຊິປົນປົງໃໝ່ ເອົ້າ ເດັກນ້ອຍເນາະ ແຂ້ວຍັງເກີດ ເດັກນ້ອຍ ເຮົາກໍອາຍຸ 7 ປີ ແຂ້ວຫຼາຍ ໄປຜ່າຢູ່ບ້ານເຮົານີ້ບໍ່ ໂດຍ ສະຫວັນເຮົານີ້ແຫຼະ ບໍ່ແສນພາໄປເດ້ ບ່າວແອນນີ້ແຫຼະໄປໃຫ້ກຳລັງໃຈເນາະ ຜ່າຕາແກວກແກວກລາວວ່າ ເຈັບບໍ່ພໍ່ຕູ້ ບໍ່ ເຂົາເຈົ້າໃຊ້ຢາສະໝຸນຈັ່ງຊີ້ ເຂົາຂູດຈັ່ງຊີ້ນະ ແກວກແກວກ ລາວວ່າຢ້ານເຂົາເອົາຕາແບ້ມາໃສ່ລາວວ່າ ຢາເຂົາຂັດໄປນັ້ນ ຖ້າເຂົາໃຊ້ຢາສະຫຼົບບໍ່ຮູ້ຈັກ ຫຍັງເຂົາໃຊ້ ຊ່າງ ເຂົາຊິໄປໃຊ້ຢາສະຫຼົບ ບອກເນາະ ໃຊ້ຢາສະໝຸນຊື່ໆ ໃຊ້ສະຫຼົບຄົນຕາຍເລີຍ ບາດແສນມາແລ້ວ ບໍ່ແມ່ນ ນັ້ນເນາະ ເຈົ້າຮູ້ມັນໃຊ່ບໍ່ລະ ບໍ່ໃຊ່ ແລ້ວຕາດີແລ້ວ ຕາດີແລ້ວ ອ້າວ ອັນນີ້ກໍຢູ່ດີມີແຮງເອີຍ ມາຊ່ວຍພໍ່ຊິກະກິດຈະການແຫຼະ ຄ່ອຍຄ່ຳລົງແລງແລ້ວໄດ໋ ທາງເຮົາກໍເນາະ ແມ່ນ ປ້າ ເພື່ອຮອດບ້ານນີ້ ເບິ່ງ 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 ນອນຊິກ່ອນໄປຫຍັງ ນອນບໍ່ ບັດເມືອເດ້ບາດນີ້ ບັດເມືອຊິເມືອນຳໃຜ ເມືອແລ້ວ ພໍ່ຊິໄປສົ່ງ ພາລົດຖີບເນາະໄປສົ່ງ ໂອ້ ແລ້ວກັບມາແລ້ວກໍລຸກສົ່ງ ຊິພາກສອງແຖວດອກ ຕອນ ເຊົ້າ ສົ່ງກັນໄປສົ່ງກັນມານີ້ ໂດຍ ຊິພາກສອງແຖວຈຸດຊຸມນັ້ນແຫຼະ ໂອ້ ມີຄູ່ມື້ເນາະ ໂດຍ ມີບໍ່ລົດສອງແຖວນີ້ໃຫ້ເພິ່ນເອົາ ມີ ມີ ໂອ້ ເຂົາແລ່ນຮອດໃສນີ້ ປະມານ 9 ໂມງ ເພິ່ນແລ່ນລົງຮອດສະຫວັນ ໂອ້ ຮອດສະຫວັນເນາະ ມີທຸກມື້ ກາຍຮັດທາງບ່າວແອນອີກ ກາຍເນາະ ເພິ່ນແລ່ນຄູ່ມື້ ຊື້ເຄື່ອງຊື້ຂອງ ເຮົາກໍດີໃຈນຳເພິ່ນຫຼາຍໆເນາະພີ່ນ້ອງ ແມ່ນ ຕົ້ນໄມ້ໃບຫຍ້າກໍຕິດເບິດແຫຼະ ພຸ້ນແຫຼະ ຝົນຕົກໃໝ່ພຸ້ນແຫຼະ ຈັ່ງມາຢາມອີກ ມາເອົາອຶ່ງ ຝົນຕົກນີ້ມາເດີ ມາເອົາອຶ່ງນຳນ້ອງສາຍຝົນ ເອົາອຶ່ງມາຕົ້ມກິນ ຫຼາຍບໍ່ອຶ່ງແຖວນີ້ ພໍໄດ້ກິນນະ ໂອ້ ຝົນຕົກ ຍາມເຫັດລະໂງກອອກກໍຫຼາຍບໍ່ແຖວນີ້ ໂດຍ ໂຄດຫຼາຍເຫັດລະໂງກ ຫຼາຍ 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 ເອົາບໍ່ເບິດ ຖັງໜຶ່ງສອງຖັງນີ້ໄດ້ ພໍໄດ້ກິນນະ ຕົ້ມ ແກງກິນ ປຸ້ງເນາະ ແກງເຮັດສົ້ມກໍ ມັນໄກ ຄັກ ມັນໄກທາງບ້ານເຮົາ ໄກ ສະເພາະທີ່ເຂົາລົງໄປຂາຍ ແຕ່ເຂົາມາແຕ່ພີ້ ເອົາພີ້ແຫຼະ ແກ່ໄປລົດຂອງ ໄດ້ ໄດ້ຈຸດຊຸມລົງທ້າຍນີ້ແຫຼະ ຫຼາຍເຫັດ ນີ້ແຫຼະ ເຕັມຄັນວິໂກ້ ເຕັມຄັນວິໂກ້ໄດ້ເຂົ້າໄປ ອຶ່ງກໍເຂົາເອົາລົງແຕ່ພີ້ເນາະ ຫຼາຍໆນະ ເຂົາເຂົ້າມາຢູ່ພີ້ເນາະ ພວກພໍ່ຄ້າແມ່ຄ້າເຂົາ ອໍ ມີແຕ່ໂຄກເດ້ ຫຼາຍນາທີເຕີບແລ້ວບໍ່? ໄດ້ແລ້ວບໍ່? ຫຼາຍນາທີເຕີບ ຫຼາຍນາທີເຕີບແລ້ວເນາະພີ່ນ້ອງເນາະ ທາງເຮົາກໍແວະວຽນເຂົ້າມາອັບເດດທາງພໍ່ຕູ້ເພິ່ນ ແມ່ນ ຫຼັງຈາກທີ່ບໍ່ໄດ້ເຂົ້າມາ ແມ່ນ ເປັນອາທິດແລ້ວເນາະພີ່ນ້ອງ ໂດຍ ມັນໄກການເດີນທາງນີ້ແຫຼະເນາະພີ່ນ້ອງເນາະ ຖ້າວ່າເວົ້າຜິດ ມັນກໍໄກ ພາດປະການໃດກໍຂໍໂທດຂໍອະໄພນຳ FC ເນາະພີ່ນ້ອງ ເວົ້າແຊວກັນໄປຫຼິ້ນນີ້ແຫຼະ ເອົາຫຍອກກັນ ຫຍອກກັນໄປເນາະພີ່ນ້ອງ ບໍ່ໄດ້ເຫັນພໍ່ຕູ້ດົນ ກໍເລີຍຫຍອກລະໄປນີ້ແຫຼະ ເພາະວ່າເຮົາກໍຫຼຸດມາເທື່ອໜຶ່ງ ການເດີນທາງມັນລຳບາກເນາະພີ່ນ້ອງ ເຮົາໄປລົດຈັກ ກັນເມືອກັນມາ ໂອ້ ສ່ຽງໄດ໋ ບາງທີ ຫ້ວຍ ໂຈນລັດທາງເຮັດແນວໃດ ໂຈນລັດ ໄດ້ຫຍັງກິນແລງກັນມື້ນີ້ ນີ້ແຫຼະເນາະພີ່ນ້ອງ ອຸປະກອນການເຮັດເຮືອນເຮັດຊານພຸ້ນ ອັນນີ້ກໍນ້ຳທ່ຽງນີ້ ກິນເບຍນີ້ບໍ່ມີເຊນີ້ ນ້ຳທ່ຽງ ເນາະພີ່ນ້ອງ ໂອເຄ ສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະພີ່ນ້ອງ ແວະວຽນເຂົ້າມາອັບເດດທາງພໍ່ຕູ້ເພິ່ນນີ້ແຫຼະ ການເຮັດເຮືອນເຮັດຊານຂອງເພິ່ນເນາະພີ່ນ້ອງເນາະ ກໍຈະຂໍໂຕຈົບຄລິບ ເອົາໄວ້ພໍ້ກັນຄລິບໜ້າຄລິບໃນເດີພີ່ນ້ອງເດີ ກາບທັກທາຍສະບາຍດີ ຍອດວິວລ້ານວິວເນາະພີ່ນ້ອງ.